ສະບາຍດີທຸກທ່ານເນາະ ສະບາຍດີທຸກຄົນທີ່ເຂົ້າມາຕິດຕາມຮັບຊົມ. ມື້ນີ້ເປັນວັນທີ 14 ເນາະ ເດືອນ 10 2025 ທຸກຄົນ. ເຮົາຂຶ້ນມາເປີດຄລິບ ເປີດລາຍການຢູ່ທີ່ເຂດນີ້ອີກຕາມເຄີຍເນາະ ຂຶ້ນມາອັບເດດສະພາບດິນຟ້າອາກາດຢູ່ທີ່ນະຄອນຫຼວງວຽງຈັນເຮົາເນາະ ກໍຄືທຸກທ່ານເຫັນທຸກຄົນ ເປັນກ້ອນເຟືອກ້ອນເມກແບບນີ້ເນາະ. ແຕ່ວ່າຕອນມື້ວານນີ້ຕອນແລງກໍຕົກເດ້ທຸກຄົນ ປະມານ 10 ໂມງຍາງນີ້ກໍຕົກເນາະ. ເຮົາໄປຖ່າຍຄລິບກໍມາຫ້ອງເກືອບບໍ່ທັນ ແຕ່ວ່າມື້ເຊົ້າຕອນດຶກໆນີ້ກໍຕົກອີກບາດໜຶ່ງເນາະທຸກຄົນເນາະ ແຕ່ບໍ່ແຮງຫຼາຍປານໃດ. ອັນນີ້ນີ້ ຕອນນີ້ນີ້ປະມານເມົາໆຢູ່ແບບນີ້ແຫຼະ ຄືທຸກທ່ານເຫັນແຫຼະ ກ້ອນເຟືອຢູ່ແບບນີ້ເນາະ. ນີ້ເຫັນບໍ່? ນີ້ ໂອ້ ອັນນີ້ກ້ອນເມກກ້ອນເຟືອປົກຄຸມນະຄອນຫຼວງວຽງຈັນເຮົາໃນເຊົ້າຂອງມື້ນີ້ເນາະ. ຕອນນີ້ປະມານ 10 ໂມງເຄິ່ງທຸກຄົນ 10 ໂມງເຄິ່ງຕອນເຊົ້າ. ສະພາບດິນຟ້າອາກາດຢູ່ທີ່ນະຄອນຫຼວງວຽງຈັນເນາະ ຂຶ້ນມາອັບເດດຖ່າຍທຳໃຫ້ບັນດາທ່ານໄດ້ເບິ່ງໄດ້ຊົມຢູ່ບ້ານເຮົາ. ໂອ້ ກຳລັງເຮັດຢູ່ເຄິ່ມໆ ທາງນັ້ນກໍກຳລັງເຮັດຢູ່ທາງນັ້ນ ໂຮງແຮມ. ມີ FC ທ່ານໜຶ່ງເພິ່ນຖາມເນາະວ່າ ຢູ່ເຂດນີ້ມີຕຶກຮອດ 15 ຊັ້ນບໍ່ ແມ່ນຫຍັງປະມານນີ້ນະທຸກຄົນ. ເຮົາບໍ່ແນ່ໃຈເດີວ່າຕຶກໃດມັນຊິຮອດ 15 ຊັ້ນ. ຕອນນັ້ນເຮົາວ່າໜ້າຈະຮອດ 15 ຊັ້ນ. ດຽວມື້ໜ້າເຮົາຊິໄປນັບເບິ່ງໃກ້ໆ ຕອນນັ້ນນະ 15 ຊັ້ນນີ້ນະ ຕອນນັ້ນໜ້າຈະຮອດ. ແຕ່ວ່າຢູ່ທາງເຂດເບື້ອງນີ້ເນາະ ເບື້ອງສະໜາມບິນນີ້ໜ້າຈະບໍ່ຮອດດອກນະ 15 ຊັ້ນ ມັນຢູ່ໃກ້ສະໜາມບິນ. ຖ້າຢູ່ທາງເບື້ອງນັ້ນພຸ້ນໜ້າຈະໄດ້ຢູ່ ເພາະມັນໃກ້ສະໜາມບິນ ເຮັດສູງຫຼາຍກໍບໍ່ໄດ້ເນາະ. ເພິ່ນກໍມີມາອະນຸຍາດຂ້າງແນ່ເດ້ ບໍ່ແມ່ນເຮົາເຮັດເຮົາສ້າງເດ້ ຖືກຕາມຫຼັກການແຜນຜັງຂອງເຂດດ້ານນັ້ນເນາະ ເພິ່ນຕ້ອງມີຂໍ້ກຳນົດ ບໍ່ແມ່ນເຮົາຮູ້ເຮົາເຮັດຂຶ້ນມາ. ນີ້ ໂຕນີ້ນະ ໜ້າຈະຮອດ ໂຕນີ້ໜ້າຈະຮອດ 15 ຊັ້ນ. ມີ FC ບາງທ່ານເພິ່ນກໍວ່າເຮົາຂຶ້ນຢູ່ປະຕູໄຊພຸ້ນ ແນມມາເຫັນຕຶກນີ້ນະ ຕຶກນີ້ໜ້າຈະຮອດເດີ ຕຶກນີ້. ແລ້ວເຮົານັບຕຶກນີ້ວ່າຈະຮອດ 15 ຊັ້ນບໍ່ທຸກຄົນ? ໂຕນີ້ນະ ຊິຮອດ 15 ບໍ່ໂຕນີ້? ລອງນັບເບິ່ງເດີ. ໜຶ່ງ ໜຶ່ງ ເຮົານັບເຂືອດຂາວໆຫັ້ນເອົາເນາະ ໜຶ່ງ ສອງ ສາມ ສີ່ ຫ້າ ຫົກ ເຈັດ ແປດ ເກົ້າ 10 11 12 13 14 ໂອ້ ໂຕນີ້ຮອດເດີ 15 ຊັ້ນເດີທຸກຄົນນີ້ ຮອດ 15 ຊັ້ນທຸກຄົນ. ໄດ້ຄຳຕອບໃຫ້ FC ແລ້ວເນາະນີ້ທຸກຄົນ 15 ຊັ້ນເດີໂຕນີ້ນະ. ເຮົາສາມາດນັບໄດ້ແບບນີ້ເລີຍນີ້ ນີ້ເນາະ ໜຶ່ງ ໜຶ່ງ ໂຕນີ້ມາເລີຍເນາະ ນີ້ ໜຶ່ງ ສອງ ສາມ ສີ່ ຫ້າ ຫົກ ເຈັດ ແປດ ເກົ້າ 10 11 12 13 14 15 ເດ້ 16 ຊັ້ນພຸ້ນ 15 16 ຊັ້ນພຸ້ນ ຮອດເນາະ. ຍັງໄກໄປທາງນັ້ນອີກ ທາງບ້ານດົງນາໂຊກ ແລ້ວຕໍ່ໄປປາກທາງ. ຕອນນີ້ກໍກຳລັງເຮັດເຄິ່ງໆໆຢູ່ນີ້. ເບິ່ງນີ້ເປັນເຂດສະໜາມບິນສາກົນວັດໄຕ. ໂຕນີ້ຮອດ 15 ຊັ້ນແລ້ວທຸກຄົນ ໂຕເຮັດໃໝ່ນີ້. ໂຕນັ້ນກໍໜ້າຈະຮອດເດ້ ຖ້າບໍ່ກາຍຊ້ຳໂຕນັ້ນ. ເຮົາເບິ່ງນີ້ ຊົງຊິກາຍໂຕນັ້ນ. ນີ້ໂຕນີ້ນະ ຢູ່ທາງມັນໃກ້ດົງນາໂຊກພຸ້ນໂຕນັ້ນ. ແລ້ວຍັງຊິຂຶ້ນນີ້ອີກສອງຕຶກ. ແຖວທາງນັ້ນກໍຫຼາຍຢູ່ເນາະ ເຂດເມືອງຈັນທະບູລີໄປທາງນັ້ນ. ຂຽວ ຝົນຕົກໃສ່ຕົ້ນໄມ້ໃບຫຍ້າ. ໂຕນີ້ກໍບໍ່ແນ່ໃຈເດ້ ຈັກອີກ ຈະເປັນໂຮງແຮມຫຼືເປັນຫຍັງໂຕນີ້ນະ. ແຕ່ວ່າຕຶກໂຕນີ້ບໍ່ໄປເລີຍໂຕນີ້ ຢຸດສະງັກຢູ່ນີ້ເລີຍໂຕນີ້. ຕິດປ້າຍໃຫ້ຄົນອື່ນມາເຮັດ. ໂອ້ ໂຕນີ້ເປັນພາສາຈີນນີ້ ນີ້. ໂຕນີ້ເນາະ ໂຕນີ້ກັບໂຕນີ້ກັບໂຕສົ້ນເບື້ອງນີ້ນີ້ພ້ອມດຽວ. ແຕ່ວ່າໂຕນີ້ນີ້ແລ້ວໄວກວ່າໝູ່ ໂຕຕຶກແກ້ວໂຕນີ້. ໄປ ເຮົາລົງໄປຍ່າງເລາະລຸ່ມຕໍ່. ອັນນີ້ເຮົາຂຶ້ນມາອັບເດດເນາະ ໃຫ້ທຸກທ່ານໄດ້ເບິ່ງໄດ້ຊົມສະພາບອາກາດຢູ່ນະຄອນຫຼວງວຽງຈັນເຮົາ. ຟ້າບົດ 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 ຟ້າບົດຝົນ. ບນີ້ໄດ້ບໍ່? ຂ້າມໄປນີ້. ຂ້າມໄດ້ບໍ່? ໂອເຄ ຂ້າມອອກມາໄດ້ແລ້ວ. ໂອ້ ຟ້າບົດຝົນທຸກຄົນເອີຍ ຟ້າບົດຝົນ ຟ້າຄຶ້ມຝົນຄືຄົນອຸ້ມນ້ອງ. ເມື່ອກີ້ເຮົາຂຶ້ນໄປເທິງພຸ້ນ. ວຽງຈັນບ້ານເຮົາ ເຮົາຂຶ້ນມານີ້ກໍສູງເຕີບເດ້ນີ້. ຊັ້ນ 7 ຊັ້ນ 8 ຂອງໂຮງແຮມເຂົາເຈົ້າຢູ່. ຢູ່ເຂດນີ້ມີຕຶກສູງເນາະ ຕອບຄຳຖາມ FC ເນາະ ຕຶກຢູ່ນີ້ມີຮອດ 15 ຊັ້ນ ຄືໂຮງແຮມຕົວນີ້ຮອດ ໂຮງແຮມຊື່ວ່າໂຮງແຮມ ໂຮງແຮມແມ່ນຫຍັງກ່ອນ? ໂຮງແຮມຢາມີເນາະ ຊື່ໂຮງແຮມຢາມີ. ຕົວນັ້ນກໍສູງຄືກັນ ຕົວນັ້ນກໍໜ້າຈະຮອດຄືກັນ ຢາມີ. ຍ່າງໄປສຸດໝ່ອງນັ້ນຕໍ່. ເຂດຊັງຈຽງຫັ້ນກໍຫຼາຍ ແຕ່ມັນບໍ່ສູງຫຼາຍປານໃດແຖວນັ້ນ. ຂະຫຍາຍອອກໄປເລື້ອຍໆແຫຼະ ແຕ່ກ່ອນມີແຕ່ຢູ່ເຂດນີ້ເນາະ ຍາມນີ້ນີ້ຂະຫຍາຍອອກໄປພຸ້ນ ທາງປາກທາງ ທາງດົງນາໂຊກ ທາງດົງນາທອງພຸ້ນ. ແຖວດົງນາທອງກໍຍັງມີໂຄງການອອກຂຶ້ນມາຫຼາຍຢູ່ເດ້ ຍັງມີແບບເຂົາເຈົ້າເຮັດແບບສຳປະທານວ່າຫຍັງ ປະມານນີ້ຫັ້ນນະ. ແຕ່ວ່າຕອນນີ້ກໍຍັງບໍ່ນັ້ນເທື່ອດອກ ຍັງບໍ່ເຮັດເທື່ອ. ແຕ່ວ່າບ່ອນທີ່ເຂົາເຈົ້າ ເຈົ້າຂອງດິນຫັ້ນນະ ເຂົາເຈົ້າເຊັນສັນຍາໃຫ້ຄົນເຊົ່າແລ້ວ ແຕ່ເຂົາເຈົ້າຍັງບໍ່ທັນອັນນັ້ນເທື່ອ. ມີຫຼາຍບ່ອນຢູ່ ແຕ່ວ່າເຮົາຈະໄປອັບເດດຫຼັງຈາກທີ່ເພິ່ນເຮັດເນາະ. ຕອນນີ້ມັນຍັງບໍ່ທັນ ເພິ່ນບໍ່ທັນເຮັດ. ຮູ້ແຕ່ວ່າອັນເຈົ້າຂອງດິນເພິ່ນຫັ້ນ ເຂົາເຈົ້າຢູ່ເຂດຊຸມຊົນນັ້ນ ເຂົາເຈົ້າເວົ້າຊື່ໆເນາະ ແຕ່ວ່າຍັງບໍ່ເຫັນປະຕິບັດ ຍັງບໍ່ທັນເຫັນລົງມືສ້າງຫັ້ນນະ. ຖ້າເພິ່ນລົງມືສ້າງບໍ່ຫຍັງ ເຮົາຈຶ່ງໄປຖ່າຍ ໄປເບິ່ງເນາະ. ໃຫ້ເຮົາກໍອັບເດດເລື້ອຍໆ ໃຫ້ທຸກທ່ານໄດ້ເບິ່ງໄດ້ຊົມ ຄືເຮົາເວົ້າຫັ້ນແຫຼະ ຊ່ອງຂອງເຮົາອັບເດດເລື້ອຍໆ. ມາເບິ່ງທາງນີ້ບາດນີ້ນະ ວຶບ ນີ້ ອັບເດດໄປອັບເດດມາຢູ່ຂອບເຂດນີ້ແຫຼະ ເຮົານະ ເລື້ອຍໆ. ທາງລຸ່ມນີ້ ໂອ້ ທາງນັ້ນຟ້າມືດເນາະ ຝົນມັນຊິຕົກແທ້ເລີຍ. ຟ້າມືດຝົນ ຟ້າຄຶ້ມຝົນ. ມາ 8 ນາທີແລ້ວທຸກຄົນເອີຍ. ຄລິບນີ້ປະມານນີ້ຊະເນາະທຸກຄົນເນາະ. ອັບເດດ ດຽວມື້ແລງເບິ່ງ ຕິດຕາມວ່າເຮົາຈະໄປຖ່າຍໃສ ອັບເດດໃສໃຫ້ທຸກທ່ານໄດ້ເບິ່ງໄດ້ຊົມເນາະ. ມື້ນີ້ທັກທາຍສະບາຍດີເນາະ ປະມານນີ້ເນາະ. ເອົາ ພົບກັນໃໝ່ ຂອບໃຈທີ່ຮັບຊົມທຸກຄົນ. ສະບາຍດີ.